ທູດແຫ່ງສາທາລະນະລັດເກົາຫຼີປະຈຳ ສປປ ລາວ. ໃນວັນທີ 14 ສິງຫາ 2025 ນີ້, ທ່ານພົນໂທ ຄຳລຽນ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຄຳນັບຂອງທ່ານ ຈອງ ຍອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີປະຈຳ ສປປ ລາວ ພ້ອມດ້ວຍຄະນະ ອວຍພອນໃນໂອກາດທີ່ທ່ານພົນໂທ ຄຳລຽນ ອຸທະໄກສອນ ໄດ້ຮັບໜ້າທີ່ເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ໄດ້ຮັບເລືອກຕັ້ງເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນປະເທດຄົນໃໝ່. ໂອກາດນີ້ ທ່ານພົນໂທ ຄຳລຽນ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີປະຈຳ ສປປ ລາວ ພ້ອມດ້ວຍຄະນະ, ພ້ອມທັງຕີລາຄາສູງຕໍ່ສາຍພົວພັນການຮ່ວມມືອັນດີງາມລະຫວ່າງສອງປະເທດ ກໍຄື ສປປ ລາວ ແລະ ສ ເກົາຫຼີ. ໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການພົວພັນຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ໃນຂົງເຂດວຽກງານການພັດທະນາເສດຖະກິດສັງຄົມ ແລະ ວຽກງານການທະຫານລະຫວ່າງສອງກອງທັບ ສປປ ລາວ ແລະ ສ ເກົາຫຼີ, ສ ເກົາຫຼີ, ສປປ ລາວ ໃຫ້ນັບມື້ໄດ້ນັບມື້ນັບຂະຫຍາຍຂຶ້ນ ແລະ ກໍເປັນການເສີມຂະຫຍາຍຢ່າງໃກ້ຊິດ ແລະ ແໜ້ນແຟ້ນໃນຕໍ່ໜ້າ. ໂອກາດດຽວກັນນີ້, ທ່ານ ຈອງ ຍອງຊູ ກໍໄດ້ສະແດງຄວາມຂອບໃຈຕໍ່ທ່ານລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ເຕັມໄປດ້ວຍໄມຕີຈິດ, ມິດຕະພາບ, ພ້ອມທັງກ່າວຕື່ມອີກວ່າ ຈະເປັນຂົວຕໍ່ທີ່ດີໃນການພັດທະນາສາຍພົວພັນມິດຕະພາບ ແລະ ການຮ່ວມມືເພື່ອການພັດທະນາຂອງສອງຊາດ, ສອງກອງທັບ ສປປ ລາວ ແລະ ສ ເກົາຫຼີ ໃຫ້ນັບມື້ນັບກ້າວເຂົ້າສູ່ລ່ວງເລິກນັ້ນເອງ. ຖືວ່ານີ້ກໍເປັນວຽກງານທີ່ວ່າທາງດ້ານລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ມີການຕ້ອນຮັບການເຂົ້າຢ້ຽມຄຳນັບຂອງເອກອັກຄະລັດຖະທູດແຫ່ງສາທາລະນະລັດຂອງເກົາຫຼີ ປະຈຳ ສປປ ລາວນັ້ນ. 2025 ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ອົງຄະນະພັກແຂວງຜົ້ງສາລີ ສະໄໝທີ 12 ໃນຕອນແລງຂອງວັນທີ 14 ສິງຫາ 2025 ນີ້ ຢູ່ເດີ່ນຜາມໄຊ ເທດສະບານແຂວງໃໝ່ ທີ່ເມືອງບຸນເໜືອ ໄດ້ຈັດພິທີເປີດງານຕະຫຼາດນັດການຄ້າຊາຍແດນສາມແຈປະເທດ ລາວ, ຈີນ, ຫວຽດນາມ ແລະ ເທດສະການຊາປະຈຳປີ 2025 ຂຶ້ນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ວິສອນ ລາວເມົາ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີບັນດາທ່ານການນຳແຂວງຜົ້ງສາລີ, ແຂວງດຽນບຽນ, ສສ ຫວຽດນາມ, ສປ ຈີນ, ບັນດາເມືອງ, ນັກທຸລະກິດ, ຊາວຄ້າຂາຍ ແລະ ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີຈຳນວນສີ່ລາຍການ. ພ້ອມນີ້ ທ່ານ ທະນູຄຳ ປິດຈະວົງ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຂຶ້ນລາຍງານການກະກຽມການຈັດງານຕະຫຼາດນັດການຄ້າຊາຍແດນສາມແຈປະເທດ ແລະ ເທດສະການຊາປະຈຳປີ 2025 ເຊິ່ງບາງຕອນທ່ານກ່າວວ່າ ການຈັດງານຄັ້ງນີ້ມີຫ້ອງວາງສະແດງ ແລະ ວາງສິນຄ້າທ່າແຮງ, ຜະລິດຕະພັນຊົນເຜົ່າ ແລະ ສິນຄ້າໂອດອບພາຍໃນ ແລະ ຕ່າງປະເທດ, ເຊິ່ງປະກອບມີສິນຄ້າກະສິກຳ, ອຸດສາຫະກຳ, ເຄື່ອງຫັດຖະກຳ, ເຄື່ອງອຸປະໂພກບໍລິໂພກທີ່ເປັນເອກະລັກ, ພູມປັນຍາຂອງປະຊາຊົນບັນດາເຜົ່າ, ລວມທັງໝົດ 63 ຫ້ອງ. ໃນນີ້ຂາຍຊາ 11 ຫ້ອງ, ສິນຄ້າໂອດອບ ແລະ ສິນຄ້າທ່າແຮງ 19 ຫ້ອງ, ຮ້ານຂາຍເຄື່ອງສິນຄ້າທົ່ວໄປ, ບູດໂຄສະນາຂອງວິສາຫະກິດ ແລະ ຕະຫຼາດນັດເຄື່ອນທີ່ 33 ຫ້ອງ, ລວມເປັນມູນຄ່າທັງໝົດ 6 ຕື້ກວ່າກີບ. ແລະ ຈາກນັ້ນ, ຕາງໜ້າຄະນະຜູ້ແທນຈາກແຂວງດຽນບຽນ, ສສ ຫວຽດນາມ ແລະ ຈາກ ສປ ຈີນ ໄດ້ຜັດປ່ຽນກັນຂຶ້ນມີຄຳຄິດຄຳເຫັນຕໍ່ພິທີ. ພ້ອມນີ້, ທ່ານ ວິສອນ ລາວເມົາ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ຂຶ້ນກ່າວເປີດຢ່າງເປັນທາງການ, ເຊິ່ງທ່ານກ່າວວ່າ ການຈັດງານຄັ້ງນີ້ແມ່ນປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນໄດ້ກະຕຸ້ນກຳລັງການຜະລິດຂອງປະຊາຊົນຕາມຊາຍແດນ, ຜະລິດສິນຄ້າເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດໃນແຕ່ລະໄລຍະເອງເນາະເຈົ້າ. ແລະ ນີ້ກໍເປັນທາງດ້ານແຂວງຜົ້ງສາລີເນາະ ໄດ້ເປີດງານຕະຫຼາດນັດການຄ້າຊາຍແດນສາມແຈປະເທດລາວ. ຄຸນນະພາບທີ່ບໍ່ເຄີຍຢຸດພັດທະນາ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL-Gen ບໍ່ໄດ້ເປັນພຽງແຕ່ຜູ້ຜະລິດໄຟຟ້າ, ພວກເຮົາຄືອົງກອນທີ່ຍຶດໝັ້ນໃນມາດຕະຖານຄຸນນະພາບລະດັບສາກົນ. EDLGen ໄດ້ເລີ່ມຕົ້ນການເດີນທາງໃນປີ 2010 ດ້ວຍພາລະກິດໃນການຜະລິດ ແລະ ສະໜອງໄຟຟ້າທີ່ສະອາດໃຫ້ແກ່ປະເທດຊາດ. ຈາກຈຸດເລີ່ມຕົ້ນດ້ວຍກຳລັງການຜະລິດ 387 ເມກາວັດ, ພວກເຮົາໄດ້ເຕີບໃຫຍ່ ແລະ ກາຍເປັນສ່ວນໜຶ່ງທີ່ສຳຄັນຂອງຄວາມໝັ້ນຄົງທາງພະລັງງານຂອງປະເທດລາວ. ແລະ ນີ້ຄືເກົ້າເຫດຜົນສຳຄັນທີ່ເປັນຫົວໃຈໃນການຂັບເຄື່ອນ EDLGen ສູ່ມາດຕະຖານ ISO 9001:2015 ຢ່າງຍືນຍົງ. ໜຶ່ງ, ຍົກລະດັບການບໍລິຫານ. ສອງ, ສ້າງຄວາມເຊື່ອໝັ້ນ. ສາມ, ຫຼຸດຕົ້ນທຶນ. ສີ່, ປັບປຸງການສື່ສານ. ຫ້າ, ພ້ອມຮັບການກວດສອບ. ຫົກ, ເປີດປະຕູສູ່ສາກົນ. ເຈັດ, ສ້າງຈິດສຳນຶກຮ່ວມ. ທີ່ທ່ານສຳຜັດໄດ້. ຂໍປະກາດເປີດການແຂ່ງຂັນລ່ວງເຮືອປະເພນີ ແລະ ງານບຸນເກາະເຂົ້າປະດັບດິນ. ອອກ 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 ອອກແລ້ວ! ຖືວ່າເບິ່ງຟອງນ້ຳລຳຂາວຈຸດພູນຕອນນີ້ ເບິ່ງແລ້ວໃສ່ຫຸ່ນ ຈະບໍ່ຍອມເຕັມທີ່ ຕອນນີ້ກ້າວເຂົ້າສູ່ຢູ່ໃນຊ່ວງທີສາມ. ກິລາໜ້ານ້ຳເສິກແຫ່ງສັກສີ ທີ່ຫຼາຍຄົນລໍຄອຍ ກຽມຈະປະທຸຂຶ້ນແລ້ວ. ບຸນປະເພນີຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ປະຈຳປີ 2025 ທີ່ຫຼວງພະບາງ ໃນລະຫວ່າງວັນທີ 22-23 ສິງຫານີ້. ຢ່າລືມໄປຮ່ວມຊົມຮ່ວມເຊຍ ສຳຜັດກັບບັນຍາກາດທີ່ເປັນເອກະລັກແບບບໍ່ຄືໃຜ. ມີຫຼາກຫຼາຍກິດຈະກຳໃຫ້ທ່ານໄດ້ທ່ຽວຊົມ. ແລ້ວພົບກັນທີ່ຫຼວງພະບາງ. ວັນທີ 22 ສິງຫາ ທ່ຽວຊົມການລົງຕະຫຼາດນັດແບບມວນຊົນ ຫຼື ເອີ້ນວ່າໂລະລາດ. ວັນທີ 23 ສິງຫາ ທ່ານຈະໄດ້ພົບກັບບຸນຊ່ວງເຮືອປະເພນີຢູ່ທີ່ຍຶງຄານຢ່າງຄຶກຄື້ນ ແລະ ມ່ວນຊື່ນ. ລາວສະຕາຖ່າຍທອດສົດໃນວັນທີ 22 ແລະ 23 ສິງຫາ ເລີ່ມຕັ້ງແຕ່ 7 ໂມງເຊົ້າເປັນຕົ້ນໄປ. ສະໜັບສະໜູນລາຍການຖ່າຍທອດສົດໂດຍ ທະນາຄານພັດທະນາລາວ LDB Bank, ບໍລິສັດລາວໂທລະຄົມ, ບໍລິສັດ PTT ລາວ ຈຳກັດ, ບໍລິສັດເບຍລາວ ຈຳກັດ. ນັບຕັ້ງແຕ່ວັນທີ 14 ຈົນເຖິງວັນທີ 23 ນີ້ເນາະ, ທາງໂປຣໂມຊັນພິເສດຕ້ອນຮັບບຸນຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນທີ່ນະຄອນຫຼວງພະບາງ ພິເສດສຸດຄຸ້ມສຳລັບຜູ້ທີ່ວາງແຜນເດີນທາງມາຫຼວງພະບາງ ໃນຊ່ວງວັນທີ 14 ຫາວັນທີ 23 ສິງຫາ 2025 ນີ້. ໂຮງແຮມຫຼວງພະບາງວິວຂໍມອບໂປຣໂມຊັນພັກສຸດຄຸ້ມທີ່ທ່ານບໍ່ຄວນພາດ ແລະ ຈະໄດ້ຮັບສິດທິພິເສດທີ່ລູກຄ້າສາມາດເລືອກໄດ້ຕາມໃຈນັ້ນເອງ. ພັກສາມຄືນ ຈ່າຍພຽງສອງຄືນ, ພັກສອງຄືນ ຫຼຸດ 20 ສ່ວນຮ້ອຍ, ພັກໜຶ່ງຄືນ ຫຼຸດ 10 ສ່ວນຮ້ອຍ. ບໍ່ວ່າຈະພັກສາມຄືນ, ສອງຄືນ ຫຼື ໜຶ່ງຄືນ ກໍມີສ່ວນຫຼຸດເຊັ່ນດຽວກັນ. ສິ່ງອຳນວຍຄວາມສະດວກແບບຄົບວົງຈອນ ລວມຢູ່ໃນລາຄາທີ່ລູກຄ້າຈ່າຍໄປ, ອາຫານເຊົ້າສຳລັບສອງທ່ານ, ບໍລິການຮັບສົ່ງສະໜາມບິນ ຫຼື ສະຖານີລົດໄຟຟຣີສຳລັບການພັກສອງຄືນຂຶ້ນໄປ, ບໍລິການລົດຮັບສົ່ງໃນຕົວເມືອງທຸກໆຊົ່ວໂມງ, ເຄື່ອງດື່ມຕ້ອນຮັບທີ່ອົບອຸ່ນ, ເຂົ້າໃຊ້ສະລອຍນ້ຳ, ວິວອ້ອມຮອບຕົວເມືອງ 360 ອົງສາ ແລະ ລາຄາຫ້ອງພັກລາຄາເລີ່ມຕົ້ນພຽງແຕ່ 1,760,000 ກີບ ຫຼື 80 ໂດລາຕໍ່ຄືນເທົ່ານັ້ນ. ຢ່າລໍຊ້າ ຈອງເລີຍທີ່ເບີໂທລະສັບກໍຄື 557188887 ຢ້ຳອີກເທື່ອໜຶ່ງ 557188887 ແລະ ກໍສາມາດຕິດຕໍ່ໄປທາງດ້ານອີເມວ ກໍຄື booking@lpbview.com ຕໍ່ວຽກງານການຈັດຕັ້ງສາສະໜາ. ໂດຍຫ້ອງການແນວລາວສ້າງຊາດເມືອງຊະນະສົມບູນ ຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ຈັດຂຶ້ນໃນວັນທີ 12 ສິງຫາທີ່ຜ່ານມາ. ຊຶ່ງໃນຕອນເຊົ້າກໍໄດ້ມີການຈັດກິດຈະກຳທຳບຸນໃສ່ບາດແດ່ພະສົງສາມະເນນຈຳນວນ 34 ອົງ. ຢູ່ເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ຕໍ່ໜ້າສຳນັກງານປົກຄອງເມືອງ ເພື່ອອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງທ້ອງຖິ່ນ ກໍຄືຂອງຄົນລາວຊາວພຸດທີ່ເຄີຍປະຕິບັດກັນມາແຕ່ດົນນານໃຫ້ຍືນຍົງ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ພະນັກງານການນຳຫຼັກແຫຼ່ງວິຊາການແຕ່ລະຫ້ອງການອ້ອມຂ້າງເມືອງ, ລວມທັງພໍ່ແມ່ປະຊາຊົນເຂົ້າຮ່ວມ. ເຊິ່ງໃນຕອນບ່າຍຂອງວັນດຽວກັນນີ້ ກໍໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງແນວລາວສ້າງຊາດ ແລະ ສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍ ຄົບຮອບ 75 ປີ, ຕິດພັນກັບການພົບປະໂອ້ລົມຂອງການນຳເມືອງ ຕໍ່ວຽກງານການຈັດຕັ້ງສາສະໜາ ຂຶ້ນຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການເປັນປະທານຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ຄຳສີ ລິນສະຫວາດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພະອາຈານໃຫຍ່ ຄຳພັກ ພູມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ມີຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງ, ພະນັກງານອາວຸໂສບຳນານ, ພະນັກງານການນຳຫຼັກແຫຼ່ງ, ພະນັກງານລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງ, ຄະນະລົງກໍ່ສ້າງຮາກຖານການເມືອງຈາກແຂວງເຂົ້າຮ່ວມເຊື່ອມຊຶມຢ່າງຫຼວງຫຼາຍ. ໃນພິທີດັ່ງກ່າວ, ທ່ານ ຄຳສີ ລິນສະຫວາດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ກໍໄດ້ໃຫ້ກຽດບັນລະຍາຍເອກະສານວັນສ້າງຕັ້ງອົງການຈັດຕັ້ງແນວລາວສ້າງຊາດຄົບຮອບ 75 ປີ. ທ່ານ ສຳລານ ອອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກວດກາພັກເມືອງ ບັນລະຍາຍເອກະສານວັນສ້າງຕັ້ງສື່ມວນຊົນ ແລະ ການຈັດພິມຈຳໜ່າຍ. ຕໍ່ຈາກນັ້ນ ກໍໄດ້ມີການຮັບຟັງການມີຄຳຄິດຄຳເຫັນໂອ້ລົມຊີ້ນຳຕໍ່ກັບວຽກງານການຈັດຕັ້ງສາສະໜາ ຈາກພະອາຈານໃຫຍ່ ຄຳພັກ ພູມມະໄຊ ປະທານອົງການພຸດທະສາສະໜາລາວເມືອງ ແລະ ກໍມີທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ເພື່ອຮັກສາໄດ້ມູນເຊື້ອອັນດີງາມ, ຜົນງານທີ່ວ່າພົ້ນເດັ່ນ, ຮັກສາໄດ້ບົດບາດການນຳພາຂອງພະສົງ ກໍຄືຄວາມຈະເລີນຮຸ່ງເຮືອງຂອງພຸດທະສາສະໜາ, ຄວາມສາມັກຄີປອງດອງຂອງພະສົງສາມເນນ, ຄວາມເຫຼື້ອມໃສສັດທາ ແລະ ກໍສາສະນິກະຊົນລາວບັນດາເຜົ່ານັ້ນເອງ. ສ່ວນນີ້ເປັນທາງດ້ານເມືອງຊະນະສົມບູນ ກໍໄດ້ມີການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດ ແລະ ກໍວັນສ້າງຕັ້ງສື່ມວນຊົນ ແລະ ກໍການພິມຈຳໜ່າຍຄົບຮອບ 75 ປີ ຢ່າງມີຂະບວນການທີ່ວ່າຟົດຟື້ນນັ້ນເອງ. ຂອບໃຈຂ່າວຈາກ ວັນທີ 13 ສິງຫາທີ່ຜ່ານມາ, ທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວເມືອງຊະນະສົມບູນ ພ້ອມຄະນະໄດ້ລົງຕິດຕາມຊຸກຍູ້ການກໍ່ສ້າງເຮືອນສາມັກຄີປອງດອງ ໃຫ້ແກ່ຄອບຄົວປຽວພອຍ, ແມ່ເຖົ້າສີ ດວງຈັນດີ ອາຍຸ 78 ປີ ຢູ່ບ້ານພັດທະຄີລີ ເມືອງຊະນະສົມບູນ ແຂວງຈຳປາສັກ. ເຊິ່ງໃນໂອກາດທີ່ທ່ານປະທານແນວລາວສ້າງຊາດເມືອງ ພ້ອມຄະນະເຄື່ອນໄຫວຕິດຕາມຊຸກຍູ້ການກໍ່ສ້າງເຮືອນສາມັກຄີປອງດອງໃນຄັ້ງນີ້ ກໍໄດ້ມອບສັງກະສີ ແລະ ເງິນສົດຈຳນວນໜຶ່ງ ປະກອບສ່ວນເຂົ້າການກໍ່ສ້າງເຮືອນສາມັກຄີປອງດອງ ໂດຍຕາງໜ້າກ່າວມອບຮັບຂອງທ່ານ ເກດມະນີ ຫຼ້າທະວີໄຊ ພະນັກງານບຳນານ, ອະດີດຄະນະປະຈຳພັກເມືອງ, ອະດີດປະທານແນວລາວສ້າງຊາດເມືອງ, ກ່າວຮັບຂອງທ່ານ ຖາວອນ ແກ້ວອາສາ ນາຍບ້ານພັດທະຄີລີ, ໂດຍມີທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດເມືອງ ພ້ອມດ້ວຍຄະນະ ແລະ ທ່ານ ຕີບຈັນ ພົມມະໄຊ ພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກແຂວງ ປະຈຳເມືອງຊະນະສົມບູນ, ລວມທັງອົງການຈັດຕັ້ງບ້ານເຂົ້າຮ່ວມ. ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ໃຫ້ຮູ້ວ່າ ການກໍ່ສ້າງເຮືອນສາມັກຄີປອງດອງໃຫ້ຄອບຄົວແມ່ເຖົ້າສີ ດວງຈັນດີ ເຊິ່ງເປັນຄອບຄົວປຽວພອຍ ແມ່ນເກີດຂຶ້ນໄດ້ຈາກຄວາມສາມັກຄີຂອງຫຼາຍພາກສ່ວນໃນສັງຄົມ ປະກອບສ່ວນເຂົ້າໃນການກໍ່ສ້າງເຮືອນສາມັກຄີປອງດອງດັ່ງກ່າວ ເປັນຕົ້ນຈາກອົງການແນວລາວສ້າງຊາດແຂວງຈຳປາສັກ ສົມທົບກັບອົງການປົກຄອງເມືອງຊະນະສົມບູນ ປະກອບສ່ວນມີສັງກະສີຈຳນວນ 40 ແຜ່ນ, ເສົາໄມ້ສັກຈຳນວນເກົ້າຕົ້ນ ແລະ ເງິນສົດອີກຈຳນວນໜຶ່ງ, ລວມມູນຄ່າທັງໝົດ 12,500,000 ກີບ. ນອກຈາກນັ້ນຍັງໄດ້ຮັບຈາກການລະດົມທຶນ ແລະ ເຫື່ອແຮງຄວາມສາມັກຄີຂອງອົງການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນຄຸ້ມບ້ານຄີລີ, ລວມມູນຄ່າທັງໝົດ 5 ລ້ານກີບ. ລວມມູນຄ່າການກໍ່ສ້າງທັງໝົດແມ່ນ 500,000 ກີບ, ເຊິ່ງໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ວັນທີ 11 ສິງຫາ 2025. ລັກສະນະເປັນເຮືອນໄມ້ສອງຊັ້ນ, ມຸງດ້ວຍສັງກະສີ, ພື້ນ ແລະ ຝາແອບດ້ວຍແປ້ນ. ຄາດວ່າຈະໃຫ້ສຳເລັດໃນລະຫວ່າງທ້າຍເດືອນສິງຫາ ປີ 2025 ນີ້ເຈົ້າ. ສະຫາຍ ຄາລາໂຊ ລຸຍບົວທອງ ເລຂາພັກເມືອງໄຊບູລີ ໄດ້ລາຍງານຕໍ່ຜູ້ສື່ຂ່າວຂອງແຂວງສະຫວັນນະເຂດ ຕໍ່ສະພາບການພັດທະນາເສດຖະກິດສັງຄົມຂອງເມືອງໄຊບູລີ ໄລຍະທີ່ວ່າຜ່ານມາຈົນເຖິງປັດຈຸບັນ, ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງຊຸດທີ 9 ຕະຫຼອດໄລຍະ 5 ປີທີ່ຜ່ານມາ. ສ່ວນສະຫາຍໃຫ້ຮູ້ວ່າ ໂດຍອີງໃສ່ທ່າແຮງຂອງເມືອງໄຊບູລີ ເປັນເມືອງທີ່ມີພື້ນທີ່ເໝາະສົມໃຫ້ແກ່ການປູກຝັງລ້ຽງສັດ, ສະນັ້ນຄະນະນຳຂອງແຂວງຈຶ່ງໄດ້ກຳນົດເອົາເມືອງໄຊບູລີເປັນເມືອງຕົວແບບໃນການຜະລິດເປັນສິນຄ້າ. ໃນນີ້ອັນທີ່ພົ້ນເດັ່ນແມ່ນການຜະລິດເຂົ້າ, ເຊິ່ງວ່າໃນປີ 2024 ທີ່ຜ່ານມາ, ການຜະລິດເຂົ້ານາແຊງຂອງເມືອງໄຊບູລີແມ່ນບັນລຸເຖິງ 88,000 ກວ່າໂຕນ. ນອກຈາກນີ້, ເມືອງໄຊບູລີຍັງໄດ້ປູກອ້ອຍໃນເນື້ອທີ່ 7,600 ກວ່າເຮັກຕາ, ມີຊາວກະສິກອນ 5,000 ກວ່າຄອບຄົວເຂົ້າຮ່ວມໂຄງການປູກອ້ອຍ, ເຊິ່ງແມ່ນໜຶ່ງໃນການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃນການແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າພາຍໃນເມືອງ. ພ້ອມນັ້ນ, ຄະນະນຳຂອງເມືອງຍັງໄດ້ຊຸກຍູ້ໃຫ້ປະຊາຊົນປູກມັນຕົ້ນທົ່ວເມືອງໄຊບູລີ ມີເນື້ອທີ່ປູກມັນຕົ້ນຢູ່ທີ່ 4,500 ກວ່າເຮັກຕາ, ໄດ້ຮັບຜົນຜະລິດປີໜຶ່ງສະເລ່ຍປະມານ 68,000 ກວ່າໂຕນ. ນອກຈາກນັ້ນຍັງມີເນື້ອທີ່ປູກຢາງພາລາປະມານ 2,000 ກວ່າເຮັກຕາ, ຜະລິດຢາງພາລາກ້ອນໄດ້ຢູ່ທີ່ 9,000 ໂຕນຕໍ່ປີ. ເວົ້າລວມເວົ້າສະເພາະແລ້ວ, ບັນດາກິດຈະກຳຜະລິດເປັນສິນຄ້າຂອງເມືອງໄຊບູລີ ສາມາດສ້າງລາຍຮັບໃຫ້ພໍ່ແມ່ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ມາຮອດປັດຈຸບັນ, ປະຊາຊົນເມືອງໄຊບູລີ 10,000 ກວ່າຄອບຄົວ ແມ່ນບໍ່ມີຄວາມທຸກຍາກ, ຖືວ່າເປັນເມືອງທີ່ວ່າພົ້ນທຸກ 100 ສ່ວນຮ້ອຍ ແລະ ໄດ້ຮັບກາຍເປັນຄອບຄົວພັດທະນາແລ້ວ 90 ສ່ວນຮ້ອຍ. ນອກຈາກນັ້ນ, ອັນທີ່ວ່າພົ້ນເດັ່ນໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ອົງຄະນະພັກແຂວງສະຫວັນນະເຂດ ທີ່ເຫັນເປັນຮູບປະທຳ ແມ່ນການປູກພືດຜັກຂອງປະຊາຊົນເຂດບ້ານບົວໄຄ, ເຂດປາກເຊ, ບັ້ງໄຟ. ຖ້າທຽບໃສ່ໄລຍະກ່ອນ ແລະ ໄລຍະຫຼັງກອງປະຊຸມໃຫຍ່ ເຫັນໄດ້ວ່າມີການປ່ຽນແປງຫຼາຍສຳລັບເຂດການຜະລິດກະສິກຳແຫ່ງນີ້ ເພາະວ່າຈຳນວນຜົນຜະລິດແມ່ນເພີ່ມຂຶ້ນໃນແຕ່ລະປີ. ໃນນີ້ແມ່ນການປູກສາລີ, ໝາກເຜັດ, ໝາກເຂືອ, ໝາກແຕງ, ໝາກເລັ່ນ ແລະ ພືດຜັກອື່ນໆຫຼາຍພັນຕົ້ນ. ໃນແຕ່ລະປີໄດ້ຖືກຂາຍອອກໄປສູ່ຕະຫຼາດທັງພາຍໃນແຂວງ ແລະ ກໍຕ່າງແຂວງ, ເຊິ່ງສ້າງລາຍຮັບໄດ້ຢ່າງຫຼວງຫຼາຍໃຫ້ຊາວກະສິກອນໃນເຂດນີ້. ແຕ່ກ່ອນແມ່ນໃຊ້ເຄື່ອງຈັກສູບນ້ຳຂຶ້ນຫົດພືດຜັກ, ເຮັດໃຫ້ຕົ້ນທຶນການຜະລິດສູງ. ເມື່ອເປັນແນວນັ້ນ, ທາງຄະນະນຳຂອງແຂວງກໍໄດ້ເຫັນຄວາມຈຳເປັນຂອງປະຊາຊົນ. ການນຳຂອງແຂວງຈຶ່ງໄດ້ດຶງຕາຂ່າຍໄຟຟ້າລົງໃຫ້ປະຊາຊົນໃນເຂດປາກເຊບັ້ງໄຟ, ເຮັດໃຫ້ມີຄວາມສະດວກ ແລະ ກໍປະຢັດຕົ້ນທຶນໃນການປູກຝັງຂອງປະຊາຊົນໃນເຂດນີ້, ເຮັດໃຫ້ປະຊາຊົນມີລາຍໄດ້ຈາກການປູກຝັງຄອບຄົວໜຶ່ງບໍ່ຕ່ຳກວ່າ 80 ກວ່າລ້ານກີບນັ້ນເອງ. ແລະ ສຳລັບການສ້າງຂະບວນການຕ່າງໆ ເພື່ອເປັນການຄຳນັບຮັບຕ້ອນໃຫ້ແກ່ກອງປະຊຸມໃຫຍ່ອົງຄະນະພັກແຂວງສະຫວັນນະເຂດຄັ້ງທີ 10 ເມືອງໄດ້ແນະນຳໃຫ້ຫ້ອງການຕ່າງໆອ້ອມຂ້າງເມືອງ ແລະ ຕາມບ້ານເຮືອນປະຊາຊົນ ໃຫ້ຕິດທຸງທິວ, ທຸງຊາດ, ທຸງພັກ ແລະ ໃຫ້ອະນາໄມຕາມຫ້ອງການຕ່າງໆ ແລະ ອະນາໄມເຮືອນຊານປະຊາຊົນ, ປັບປຸງຖະໜົນຫົນທາງ ແລະ ຕົບແຕ່ງປະດັບປະດາຫ້ອງການຕ່າງໆ ພາຍໃນເມືອງໃຫ້ມີຄວາມສະອາດສົດງາມ. ພ້ອມນັ້ນ ສະຫາຍ ຄາລາໂຊ ລຸຍບົວທອງ ເລຂາພັກເມືອງ ກໍຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນເປັນເຈົ້າການໃນການປະກອບສ່ວນເຮັດໃຫ້ເມືອງໄຊບູລີມີຄວາມສະຫງົບສຸກໂດຍພື້ນຖານ, ສ້າງເສດຖະກິດຄອບຄົວໃຫ້ເຂັ້ມແຂງຮັ່ງມີ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງໃຫ້ກ້າວໜ້າຂຶ້ນຕື່ມອີກ ແລະ ກໍມີຄວາມເຂັ້ມແຂງນັ້ນເອງ. ຂອບໃຈພາບຂ່າວຈາກອັກສອນສິນ ພົມ. ອີງຕາມບົດລາຍງານຂອງຫ້ອງຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ ໃຫ້ຮູ້ວ່າ ວັນທີ 14 ສິງຫາ 2025 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ ປະຈຳຢູ່ຈຸດກວດການ້ຳທຸ່ງ ໄດ້ປະຕິບັດໜ້າທີ່ເປັນປົກກະຕິ. ມາຮອດເວລາປະມານ 6 ໂມງ ໄດ້ກວດຄົ້ນລົດ 22 ລໍ້ ໝາຍເລກທະບຽນ ບບ 2111 ກຳແພງນະຄອນ ທີ່ຂົນສົ່ງເບຍມຸ່ງໜ້າຈາກແຂວງບໍ່ແກ້ວໄປນະຄອນຫຼວງວຽງຈັນ. ຜູ້ຂັບຂີ່ຊື່ທ້າວ ເຢີລໍ ວາຢາ ອາຍຸ 33 ປີ, ອາຊີບຂັບລົດຢູ່ບ້ານຄັງໄຄ ເມືອງແປກ ແຂວງຊຽງຂວາງ. ຜ່ານການກວດຄົ້ນລົດຄັນດັ່ງກ່າວ ພົບເຫັນຢາບ້າ ຄືເປັນຢາເສບຕິດຊຸກເຊື່ອງຢູ່ໃນລົດ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວຜູ້ທີ່ວ່າຂັບຂີ່ ພ້ອມທັງນຳເອົາລົດຄັນດັ່ງກ່າວໄປກວດຄົ້ນຢູ່ກອງບັນຊາການ ປກສ ແຂວງບໍ່ແກ້ວ. ຜ່ານການກວດຄົ້ນພົບເຫັນຢາບ້າຈຳນວນ 4,405 ແມັດ, ຂໍອະໄພ, 4,405 ມັດ, ເທົ່າກັບ 8,810,000 ເມັດນັ້ນເອງ, ມີນ້ຳໜັກຢູ່ທີ່ 881 ກິໂລກຣາມ. ຕໍ່ກັບຄະດີດັ່ງກ່າວ, ທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການໃນຄັ້ງນີ້ເອງເນາະ. ຖືວ່າເປັນຢາຈຳນວນຫຼາຍເລີຍທີ່ໄດ້ມີການຂົນມາໂດຍລົດ 22 ລໍ້, ເຊິ່ງວ່າເຈົ້າໜ້າທີ່ເພິ່ນກໍໄດ້ມີການລົງປະຕິບັດໜ້າທີ່ຢ່າງເປັນປະຈຳ ແລະ ປົກກະຕິ ແລ້ວກໍສາມາດກວດຄົ້ນລົດຄັນດັ່ງກ່າວນັ້ນ ແລ້ວກໍສາມາດຍຶດ ແລ້ວກໍ ຖິ້ມ. ວັນທີ 14 ສິງຫາ 2025 ນີ້, ຂະແໜງການຄ້າພາຍໃນ ໃນນາມເຈົ້າໜ້າທີ່ປະຕິບັດວຽກງານກວດກາການຄ້າ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ທຳລາຍສິນຄ້າປະເພດຢາສູບນອກລະບົບຜິດກົດໝາຍ ເພື່ອນຳເຂົ້າມາຈຳໜ່າຍຢູ່ພາຍໃນຈຳນວນ 31 ແກັດ, ເຊິ່ງເຄື່ອນຍ້າຍມາຈາກເມືອງໂຂງ ທີ່ທາງເຈົ້າໜ້າທີ່ກວດກາການຄ້າແຂວງໄດ້ກັກຍຶດໄວ້. ພາຍຫຼັງການດຳເນີນຄະດີສິ້ນສຸດ ຈຶ່ງໄດ້ທຳລາຍຖິ້ມ. ຢາສູບທີ່ນຳມາທຳລາຍໃນຄັ້ງນີ້ ແມ່ນເຈົ້າໜ້າທີ່ຕຳຫຼວດ ປກສ ແຂວງ ຍຶດໄດ້ຈາກການກວດພົບໃນລົດເມຂົນສົ່ງສິນຄ້າ ຍີ່ຫໍ້ຮຸນໄດ ສີຟ້າຂາວ, ໝາຍເລກທະບຽນ ບລ 7778 ກຳແພງນະຄອນ ໃນວັນທີ 1 ກໍລະກົດ 2025 ທີ່ດ່ານ 84 ນາຟັງ ເມືອງໂຂງ, ຊຶ່ງໄດ້ຂົນສົ່ງສິນຄ້າປະເພດຢາສູບຍີ່ຫໍ້ອີຊີ ຈຳນວນ 31 ແກັດ. ຜ່ານການກວດກາເຫັນວ່າຢາສູບທີ່ຂົນສົ່ງບໍ່ມີເອກະສານການເສຍພາສີອາກອນ, ເຈົ້າໜ້າທີ່ຈຶ່ງໄດ້ກັກລົດຄັນດັ່ງກ່າວພ້ອມດ້ວຍສິນຄ້າ ແລະ ໄດ້ດຳເນີນການສືບສວນສອບສວນເຈົ້າຂອງສິນຄ້າ ແລ້ວມອບໃຫ້ພະແນກອຸດສາຫະກຳ ແລະ ການຄ້າໃນການດຳເນີນຄະດີ. ຜ່ານຈາກການເກັບກຳຄຳໃຫ້ການກ່ຽວກັບສິນຄ້າປະເພດຢາສູບຍີ່ຫໍ້ອີຊີ ແລະ ການເປີດກອງປະຊຸມຮ່ວມກັນລະຫວ່າງຂະແໜງການຄ້າພາຍໃນກັບເຈົ້າໜ້າທີ່ພະແນກຕຳຫຼວດປ້ອງກັນຕຳຫຼວດເສດຖະກິດ ແລະ ເຈົ້າຂອງສິນຄ້າ, ຊຶ່ງກອງປະຊຸມໄດ້ຄົ້ນຄວ້າປຶກສາຫາລືນຳຜູ້ປະກອບການໃນນາມເຈົ້າຂອງສິນຄ້າ ເຫັນດີເສຍຄ່າປັບໃໝ ຊຶ່ງລວມມູນຄ່າສິນຄ້າ 74 ລ້ານກວ່າກີບ ແລະ ໄດ້ນຳເອົາມາທຳລາຍໃນຄັ້ງນີ້ນັ້ນເອງເນາະທ່ານຜູ້ຊົມ.